ສະບາຍດີນາງ ສະບາຍດີ. ໂອ້ ອັນພໍ່ເຮີມຈະເຂົ້າມາແລ້ວບໍ່? ເຂົ້າມາແລ້ວ ແຕ່ລະເມືອ ລະເມືອແລ້ວ ແຕ່ເຫິງແລ້ວບໍ່? ເຫິງເຕີບລະ. ພີ່ນ້ອງ ໃສ່ສົ່ງໄວ້ ໃສ່ສົ່ງໄວ້ ສົ່ງເສື້ອມາແຕ່ໃສອັນນີ້? ອັນນີ້ນ້ອງເພິ່ນຊັກ ເຈົ້າຕາກຫັ້ນບໍ່ນະລູກ ເສື້ອທີ່ໃສ່ມື້ວານນີ້? ຊັກບໍ່ ຫຼືຕາກຊື່ໆ? ຊັກ. ຊັກແຕ່ໃສແຫຼະ? ເຮືອນໝູ່. ຊັກຢູ່ເຮືອນໝູ່. ເປັນຫຍັງ ເປັນດົມ ຈະດົມ ເປັນຈັ່ງໃດ? ຂໍໂທດເດີ. ໃຈຜືດ. ຫາຍໃຈຜືດ ຄວາມດັນຂຶ້ນໄປຈັກ. ໃຜມາຫາແດ່ມື້ນີ້? ລຸງເຮີມກັບບ່າວນິວ. ລຸງເຮີມກັບບ່າວນິວ. ໃຜມາກ່ອນ ມາຫຼັງ? ບ່າວນິວມາກ່ອນ ທີໜຶ່ງໝູ່ເລີຍ. ໂດຍ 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 ພີ່ນ້ອງເອີຍເນາະ. ອັນ ເຮົາຄືບໍ່ແມ່ນບ່າວນິວ ເຮົາກໍເລີຍບໍ່ໄດ້ລຸກມື້ເຊົ້ານີ້. ເພິ່ນມາແຕ່ເຊົ້າອີ່ຫຼີ 10 ໂມງ. ເຈົ້າຍັງຢູ່ໃນເຮືອນ. ເພິ່ນມາຫາ. ພີ່ນ້ອງ ບ່າວນິວກໍເບິ່ງແຫຼະວ່າ ບໍ່ໄດ້ມີ ເບິ່ງກ່ອນ ຢູ່ໃສ? ບໍ່ໄດ້ມີໄພອັນຕະລາຍຈັ່ງໃດຕິ? ມື້ຄືນບໍ່ໄດ້ມີຫຍັງບໍ່? ມີຄືເກົ່າ. ມີແບບໃດ? ເວົ້າຈັ່ງຊີ້ ເວົ້າເປັນຕາຢ້ານແທ້. ມີຈັ່ງໃດ? ກະລອກຄອກແຄກບໍ່? ທຳມະດາ. ທຳມະດາ. ໝາບໍ່ ຫຼືຄົນ? ຄົນ. ເຈົ້າວ່າວານນີ້ວ່າໝາວ່າ ຄົນບໍ່ມີ ມີແຕ່ໝາວ່າຊັ້ນ ພີ່ນ້ອງເອີຍເນາະ. ລາວຍູ້ໄປເຮັດຫຍັງນະ ຄວັນກຸ້ມໆ. ໂອ້ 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 ໄດ້ບໍ່ລະ? ໂອ້ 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 ໄປເຮັດຖ່ານບໍ່ຕູ້? ພີ່ນ້ອງ ເຮືອນລາວຢູ່ນີ້ບໍ່? ນີ້ເຮືອນລາວ. ໂຕເຮືອນດິນນີ້ບໍ່? ອັນນີ້ໂອ່ງໃຜນີ້ນາງ? ໂອ່ງເຈົ້າເອງຕິ? ແມ່ນ. ອັນ ມັນມີນ້ຳບໍ່? ນ້ຳບໍ່ມາເລີຍ ບໍ່ໄດ້ໃຊ້. ໂອ້ຍ ມັນກໍມີຢູ່ເດ້ນີ້. ອັນ ກໍຄືມີໂອ່ງມີຫຍັງຂ້າງໃນ ເຈົ້າ ນ້ຳຝົນນີ້ບໍ່? ນ້ຳປະປາ. ບໍ່ ຄັນໂຕ່ງມີຫາງລີນໂຕ່ງນ້ຳຝົນກໍໄດ້ ໂອ່ງລາວກໍໃຊ້ໄດ້ຢູ່. ເຈົ້າເຮັດໝໍ້ອາບນ້ຳອາບຫຍັງຢູ່ນີ້? ໄດ້ ແຕ່ມັນແຕກ. ຮະ? ມັນແຕກ. ມັນຊຶມອອກບໍ່? ແມ່ນ. ໂອເຄ. ເອົາ ພີ່ນ້ອງ ກັບບ່າວລີມາແວະຫາທາງນ້ອງຫຼ້າເພິ່ນເປັນອີກເທື່ອໜຶ່ງ ອີກມື້ໜຶ່ງເນາະ ມາຫານ້ອງເພິ່ນກ່ອນ ເພາະວ່າກະພີ່ນ້ອງກຳລັງຕິດຕາມຖາມໄຖ່ກັນຢູ່ ພີ່ນ້ອງເອີຍເນາະ. ໄປຂຶ້ນເທິງໄປລູກ ໄປນັ່ງເທິງ ໄປ ໄປຂຶ້ນເຈົ້າ. ໂອ້ ພາຍກະເປົາແຕບໜຶ່ງ ເປົາແຕບໜ້ອຍໜຶ່ງ ຄັກອີ່ຫຼີນີ້. ຈຸບ ເອົາ ຢ່າໄດ້ເຮີ້ຍ ແມ່ນຫຍັງ ເຮັດຫຍັງຫັ້ນນະ? ໝ່ອງເກາະບໍ່? ເປັນຕາຫງາຍຫຼັງແທ້. ໝ່ອງເກາະປະຕູໄວ້. ຕ້ອງຄ່ອຍໆຢຽບເດີພີ່ນ້ອງ. ລຸເບິດແລ້ວນີ້ກໍໄດ້ ຢູ່ນີ້ແລ້ວເຂົາເຈົ້າມາລັກ ມາຕີເອົາ ໄປເຮັດຟືນວ່າຊັ້ນ ນ້ອງເພິ່ນວ່າ. ແຕ່ກີ້ຄົນບໍ່ຢູ່ເດ້. ຮ້ອນບາດນີ້. ໄປນັ່ງຢູ່ໃນ ໄປລູກ ໄປ. ຊິນັ່ງຢູ່ນີ້ ຢູ່ຮິມປະຕູນີ້ ແສງມັນອັນສະທ້ອນນີ້. ກິນນ້ຳແບບນີ້ເຈົ້າເນາະ. ຄັກຢູ່ ມັນກໍສະອາດສະອ້ານດີ. ໃຜຊື້ມາໃຫ້ນ້ຳແພັກນ້ອຍ? ບ່າວໄຊ. ຜູ້ບ່າວວານນີ້ນະນີ້. ບ່າວໄຊ. ຮະ? ບ່າວໄຊ ນ້ອງພັດໄຊ. ເປັນຈັ່ງໃດ ໄຟເຈົ້າມາແລ້ວບໍ່? ມາແລ້ວ ແຕ່ມັນເກືອບມັນຊັອດຄືນນີ້. ອ້າວ ອອກໄປແລ້ວ. ແຕ່ຫາກ ໃຫ້ພໍ່ຄົງມາແປງເລີຍ ໄດ້ເລີຍຄືນນີ້. ໄດ້ແລ້ວບໍ່ ຕົວລຸງເຮີມຕໍ່ໃຫ້ນີ້? ໄດ້. ຮຸ່ງແລ້ວເນາະ. ໂອເຄຊັ້ນນະ. ໂອເຄແລ້ວ. ໃຜຄືພໍ່ຄົງ? ໄດ້ຜູ້ຢູ່ພື້ນມາວັນນີ້. ເພິ່ນກໍດີກັບເຈົ້າຕິ? ດີ. ໃຈດີຕິ? ກໍມີແຕ່ຄົນດີກັບເຈົ້າຢູ່ຕິ ອ້າຍເບິ່ງ. ມີແຕ່ເດັກນ້ອຍທີ່ບໍ່ຄ່ອຍຖືກແມ່ນບໍ່? ຄົນບໍລິເວນນີ້ກໍຄືຊິເບິ່ງອີນາງຢູ່ນະ ເບິ່ງຊົງ ວ່າເດັກນ້ອຍຢູ່ຄົນດຽວເດ້ ເພິ່ນກໍກະບາບກະເບາະ. ກິນໄດ້ຕິເຂົ້າ? ຢ່າບອກນະບໍ່ໄດ້ກິນອີກ. ບໍ່ໄດ້ກິນ. ເຈົ້າຢູ່ໄດ້ຈັ່ງໃດລູກ? ບໍ່ໄດ້ກິນອີ່ຫຼີເນາະ ບໍ່ ຫຼືວ່າກິນແຕ່ແນວອື່ນ? ກິນແຕ່ແນວອື່ນ ກິນແຕ່ນົມວິຕາມິວ. ໂອ້ ກິນແຕ່ແນວມັນອ້ວນນະ ນີ້ຟັງວ່າ. ໂດ ມັນກິນຕິ ກິນນົມ ກິນໜ້ອຍ. ນ້ຳໜັກເທົ່າໃດ? 43. 43. 44 45 45. ບໍ່ໄດ້ເຄິ່ງຂອງອ້າຍ. ເຈົ້າຮູ້ບໍ່ອ້າຍນ້ຳໜັກເທົ່າໃດ? ບໍ່ຮູ້. ເຈົ້າວ່າເທົ່າໃດ? ປະມານ ໄດ້ບໍ່ຖືກ. ຮອດບໍ່ 100? ບໍ່ຮອດ. ເຫັນເອີຍ ສົ່ງເສື້ອອີນາງນີ້ເອົາມາແຕ່ໃສ? ສົ່ງມາແຕ່ໃສ ເສື້ອ? ສົ່ງນີ້ຮະ. ໂດຍ ໂດຍ. ເອື້ອຍລັດສະໝີເອົາໃຫ້ໂຕນີ້. ໂຕນີ້ກໍຄືກັນ. ຄືລາວຄືໂຕບໍ່ໄດ້ໃຫຍ່. ຄັນລາວໃສ່ແລ້ວຫຼວມແມ່ນບໍ່? ເສື້ອລາວເອງບໍ່? ຄັບຄືກັນ ລາວໃສ່ກະ ລາວກໍຕຸ້ຍຄືກັນບໍ່? ນ້ຳໜັກລາວ 65. ເອົ້າ ນ້ຳໜັກຫຼາຍກວ່າເຈົ້າອີກ. ບໍ່ໄດ້ເຫັນນ້ອງເພິ່ນແຕ່ເຫິງເນາະ. ເພິ່ນມາແຕ່ໄທນະຕິ? ລາວໄປຕໍ່. ມາແລ້ວໄປອີກ. ເອົ້າ ເພາະມື້ນັ້ນກະທັກຖາມນາງລັດສະໝີຫັ້ນແຫຼະ ເຮືອນນາງອັນນີ້ຢູ່ໃສ? ນ້ອງເພິ່ນກະ ເຮົາມາວຽກວ່າຊັ້ນ ເຮົາບໍ່ໄດ້ໄປຊັ້ນນະ. ເພິ່ນກະເລີຍບອກວ່ານ້ອງຢູ່ຂ້າງໆປ່າຊ້າວ່າຊັ້ນ ພີ່ນ້ອງເນາະ. ກໍເພາະວ່າໄດ້ຮູ້ຈັກກັບນ້ອງເພິ່ນຢູ່ ເຄີຍໄປຫານ້ອງເພິ່ນຢູ່ ຢູ່ສູນຫັ້ນແຫຼະ ຕອນນັ້ນບໍ່ຮູ້ວ່າອີ່ຫຼ້າໄປຫຼືຍັງ ຕອນເຂົາເຈົ້າມາຂາຍ ມີເດັກນ້ອຍມາຂາຍອີ່ຫຍັງຈັກຢ່າງຢູ່ຮິມທາງ ແລະອ້າຍໄປຊ່ອຍຊື້ຕອນນັ້ນ ຢູ່ຮິມຖະໜົນໃຫຍ່ນະ. ຂາຍເຫັດ. ບໍ່ແມ່ນເຫັດ ແມ່ນບໍ່ວະ? ເຫັດ ລາວນີ້ຢູ່ໃນຫັ້ນ ມີແຕ່ຂາຍເຫັດ. ເບິ່ງ ອ້າຍຄິດກ່ອນ ເໝືອນກ່ຽວກັບໝາກໄມ້ນີ້ແຫຼະ ບໍ່ແມ່ນເຫັດ ວ່າເຫັດກໍບໍ່ແມ່ນ ແຕ່ວ່າສ່ວນຫຼາຍເພິ່ນຂາຍເຫັດບໍ່? ສ່ວນຫຼາຍເພິ່ນມັກຂາຍເຫັດ. ເພິ່ນປູກຢູ່ໃນສວນນັ້ນ ແລ້ວກໍເອົາມາຂາຍແມ່ນບໍ່? ໂອ້ ພີ່ນ້ອງເອີຍ ກໍໂອເຄແລ້ວ. ເຈົ້າກໍເຄີຍເອົາມາຂາຍບໍ່? ເດັກນ້ອຍເຂົາບໍ່ໃຫ້ອອກປານໃດ ເຂົາໃຫ້ອອກແຕ່ຜູ້ໃຫຍ່. ອໍ ນາງລັດສະໝີ ແຕ່ວ່ານາງລັດສະໝີນີ້ກໍເພິ່ນກໍບໍ່ໄດ້ຢູ່ຫັ້ນແລ້ວຕິດຽວນີ້ ຫຼືວ່າໄປໆມາໆ ບໍ່ໄດ້ຢູ່ແລ້ວ ອອກມາເລີຍ ບໍ່ໄດ້ຢູ່ແລ້ວ. ແມ່ເຈົ້າ ແມ່ເຈົ້າກັບແມ່ລາວຫັ້ນຮູ້ຈັກກັນບໍ່? ເປັນໃດກັນ? ລາວຮູ້ຈັກຢູ່ ແຕ່ຕິດຕໍ່ບໍ່ໄດ້ລາວ ເພາະວ່າລາວບໍ່ຮູ້ນາມສະກຸນລາວ. ບໍ່ຮູ້ນາມສະກຸນແມ່ຫັ້ນບໍ່? ເຈົ້ານາມສະກຸນຫຍັງຊະລູກ? ມີນາມສະກຸນບໍ່ເຈົ້າ? ໃບເຕີຍຫຍັງ? ສີລາວຄຳ. ນາງໃບເຕີຍ ສີລາວຄຳ. ເຫຼົາ. ສີເຫຼົາຄຳ. ໂອ້ ຫຼໍ່ເຫຼົາຫຍັງຊີ້ບໍ່? ນາງໃບເຕີຍ ສີເຫຼົາຄຳ. ໂອ້ ເອົາ ຮູ້ນາມສະກຸນນ້ອງເພິ່ນລະ. ໃຊ້ນາມສະກຸນໃຜລະບັດນີ້? ນາມສະກຸນແມ່ເຖົ້າ. ແມ່ເຈົ້າກໍບໍ່ແມ່ນໃຊ້ຕົວນີ້ຕິ? ຄົນລະຄົນ. ເຈົ້ານີ້ເຈົ້າໃຊ້ນາມສະກຸນແມ່ເຖົ້າຜົວເຈົ້າມາລ້ຽງນີ້ເນາະ? ບໍ່ແມ່ນ ແມ່ເຖົ້າຢູ່ພຸ້ນ ແມ່ເຖົ້າລົດ. ແມ່ເຖົ້າລົດ ບໍ່ໄດ້ແມ່ນແມ່ຂອງແມ່ເຈົ້າບໍ່? ບໍ່ແມ່ນ ແຕ່ວ່າຜູ້ຕາຍນີ້ເປັນແມ່ຂອງແມ່ເຈົ້າ. ເຈົ້າກໍບໍ່ຈັກນາມສະກຸນເພິ່ນອີກບາດນີ້. ໂອ້ ເຮັດຈັ່ງໃດບາດນີ້? ແມ່ເຖົ້າລົດຫັ້ນເປັນພີ່ນ້ອງກັບແມ່ເຈົ້າບໍ່ລູກ ຫຼືວ່າເພິ່ນ? ຮູ້ຈັກກັນຊື່ໆ. ຮູ້ຈັກກັນຊື່ໆ. ໃຜໝູ່ບໍ່ນະ? ໝູ່ບໍ່? ເບິ່ງ ຊູມກ້ອງໄປເບິ່ງກ່ອນ. ໄປແລ້ວ ໄປແລ້ວ ໂອ້ ແລ່ນແລ້ວ. ຜູ້ໃດຕົວນັ້ນ? ຜູ້ໃດຕົວນັ້ນ? ໃຜ? ບ່າວໂໜ່ງ ບ່າວອຸ້ຍ ແລ້ວກະນາງໄໝ ນາງຟ້າ ນາງບຸມ. ໂອ້ ຮູ້ຈັກຄັກອີ່ຫຼີ. ຮູ້ຈັກກັນມາແຕ່ດົນແລ້ວ. ບໍ່ໄດ້ມີຫຍັງຕິຊຸມນີ້? ບໍ່ ມີແຕ່ເວົ້າກັນຊື່ໆ ມີແຕ່ເວົ້າຫຍອກກັນຊື່ໆ. ຈຸມາມື້ນີ້ຫັ້ນ ຈຸມາກິນນີ້ຫັ້ນ ໝູ່ມີແຕ່ໝູ່ດີເບິດເລີຍ. ໂດຍ. ອາຍຸກໍສ່ຳກັນ. ດຽວເພິ່ນຊິໂຕນ້ອຍກວ່າເນາະ ອາຍຸໄລ່ເລ່ຍກັນ. ສະແດງວ່າລາວກໍຮູ້ນະ ໃຜດີກັບລາວ ບໍ່ດີກັບລາວນີ້ ອີນາງເພິ່ນ. ເຈົ້າກໍເບິ່ງອອກແມ່ນບໍ່ລະ? ເບິ່ງອອກ. ໃຜດີກັບເຈົ້າ ບໍ່ດີກັບເຈົ້າ ເພາະວ່ານ້ອງເພິ່ນແຍກແຍະເປັນຢູ່ ຂອງມາຕາມບ່າວລີເບິ່ງ. ໃຜມາແບບໃດ ໃຜເປັນຈັ່ງໃດນະ ເບິ່ງຊົງກໍໄດ້. ກໍດີແລ້ວແຫຼະເນາະ. ໃຜຄືແດ່ ເຮົາກໍຈັ່ງເວົ້ານຳ ຄືເວົ້າຫັ້ນແຫຼະ. ແຕ່ວ່າກໍເລີ່ມໂອເຄລະພີ່ນ້ອງ ຝົນມັນບໍ່ໄດ້ຕົກ ຟືນໄຟລະເພິ່ນກໍມາລະ ຖືວ່າມາ ແຕ່ວ່າມັນຊິອັນຕະລາຍໂຕ ຄືໂຕນ້ອງເພິ່ນເວົ້ານີ້ແຫຼະ ມັນຢາກຊັອດ ສາຍມັນແບບມາຫຍຸ້ງມາຫຍ່າງ ແບບ ໂອ້ ມັນບໍ່ມີກະດານຕັດຟົງຕັດໄຟເລີຍນະ. ແຕ່ວ່າໄຟເຈົ້າເອງເນາະລະເນາະ ໄຟອີນາງເພິ່ນເອງ. ພີ່ນ້ອງເອີຍ ມຸ້ງລາວກໍຕາບເອົາ ຈະວ່າ ໄຟຫຍິບມັນນະ ກະຫຍິບເອງ. ຍຸງມັນບໍ່ລອຍເຂົ້າບໍ່? ມັນກໍໂຍເຂົ້າ ປ່ອງປ່ອງຢູ່ຫັ້ນນະ ມັດໄວ້ເລີຍ ຫາແນວມັດໄວ້ເລີຍ. ເນາະ ອີນາງເພິ່ນນີ້ບໍ່ມັກກິນເຂົ້າ. ເຕົາວໍລີຊື້ມາໃຫ້ກໍຍັງບໍ່ໄດ້ໃຊ້ ແຕ່ວ່າກໍເກັບໄວ້ໃນພີ້. ບໍ່ໄດ້ໃຊ້ ບໍ່ໄດ້ສອຍຢູ່ ຍາມໃດຊິໄດ້ໃຊ້ບາດທີນີ້? ບໍ່ລະ ອ້າຍບອກວ່າ ອ້າຍຖາມວ່າຊິໃຊ້ບໍ່ ອ້າຍຊິຊື້ມາໃຫ້ ມັນບໍ່ໃຊ້. ຍາມມັນຂະມັງບໍ່ ຫຼືວ່າຍາມຫິວເຂົ້າເດິກໆ ກໍຈັ່ງຕົ້ມໝີ່ກິນຊີ້ບໍ່? ນີ້ນ້ອງເອີຍ ກໍດີແລ້ວ ມີໄວ້ ແລ້ວກໍເຈົ້າເລືອກເບິ່ງໝ່ອງຈຸເດີ ເລືອກເບິ່ງໝ່ອງຈຸນີ້ ນ້ຳໃນກໍຊິ ໂອ້ຍເນາະ ເບິດແລ້ວນ້ຳອັນນີ້ກໍໄດ້ ນີ້ຕ້ອງຊື້ນ້ຳເປັນກາລອນມາ ຄືວ່າຕູນຊື້ໃຫ້ນາງພອນນີ້ ໄດ້ຢູ່. ນ້ຳລ້າງຖ້ວຍລ້າງຊາມມັນກໍລຳບາກຢູ່ ຖ້າມີນ້ຳກໍສະບາຍໄດ້ອີກຢ່າງ ພີ່ນ້ອງເອີຍ. ກິນເຄື່ອງສຳເລັດຮູບ ກິນນົມ ກິນໝີ່ ແລ້ວກໍແລ້ວ ແລ້ວເຂົ້າ ເງິນທີ່ອ້າຍເອົາໃຫ້ຫັ້ນ ຍັງຫຼາຍປານໃດ? ຍັງຢູ່ຕິ? ຍັງຢູ່ 120,000. ນີ້ ເອົ້າ ດຽວເດີ ອ້າຍໃຫ້ເຈົ້າຈັກເທື່ອແລ້ວວະ? ອ້າຍໃຫ້ເຈົ້າສາມເທື່ອແມ່ນບໍ່? ສາມຫຼືສີ່? ສີ່ ບໍ່ຈັກ ອ້າຍໃຫ້ ໄປຊື້ຫຍັງແດ່? ຫຼາຍຢ່າງ. ຊື້ຫຍັງຫຼາຍຢ່າງ? ນ້ຳເປັບຊີ ຄືນນີ້ກິນແຕ່ນ້ຳເປັບຊີແລ້ວ. ພໍຫັ້ນແຫຼະອັນນີ້ ແລ້ວກໍຊື້ນົມມິສເຕີມິວມາກິນ. ກິນແຕ່ແນວມັນຫວານມັນນີ້ເບິ່ງຊົງ. ກິນແນວມັນອັນອ້ວນໆ ວ່າຊັ້ນຊະ ພີ່ນ້ອງເອີຍ. ຈະໄປກິນຕອນເດິກຊ້ຳຈັກຫາບໍ່? ເດິກ. ແມ່ນຫຍັງລູກ? ໂອ້ ໃສ່ເບິ່ງຫາ ເບິ່ງຫາ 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 ໃສ່ ມາພີ້ ມາພີ້ ເພິ່ງເອົາມາເລີຍ. ຂຶ້ນມາລູກ ຂຶ້ນມາພີ້ລູກ. ຂຶ້ນມາໂລດ ມາ ມາ ເອົາມາໃຫ້ໃບເຕີຍ. ເຈົ້າເປັນໃຜເຈົ້ານະລູກ? ຮະ? ເຈົ້າເປັນໃຜ? ເອົາໄປ ເອົາໄປໃຫ້ໄປ ໄປໃຫ້ໄປ ໄປໃຫ້ໄປ. ໃຜອັນນີ້? ກິນບໍ່ໄດ້ຂະໜົມອັນນີ້. ໃຜອັນນີ້? ໃຜອັນນີ້? ເຈັບຄໍຢູ່. ໃຜອັນນີ້? ຟ້າໃສ ລູກແມ່ລ້ວນ ລູກສາວລາວ. ເປັນຫຍັງຄືເອົາມາໃຫ້ເອື້ອຍລູກ? ເອື້ອຍກິນບໍ່ໄດ້ລະ ກໍເອື້ອຍກິນໄດ້ ເອື້ອຍເອົາແລ້ວ ເຈັບຄໍຢູ່. ຊື່ຈັ່ງໃດເຈົ້າ? ຟ້າໃສ. ຟ້າໃສ. ເຮືອນເຈົ້າຢູ່ໃສ? ຢູ່ພຸ້ນ. ຢູ່ກັບໃຜລູກ? ຢູ່ກັບອີ່ແມ່. ຢູ່ກັບອີ່ແມ່. ພໍ່ເດ້ ພໍ່ຢູ່ໃສ? ຢູ່ບ້ານ. ພໍ່ຢູ່ບ້ານ. ຢູ່ບ້ານໃສ? ຢູ່ບ້ານໜອງບົວລາວ. ເອົ້າ ແຍກກັນບໍ່ ຫຼືເພິ່ນໄປເຮັດວຽກ? ລາວເຮັດວຽກ ລາວຂາຍນ້ຳ. ແຕ່ລູກຫາວ່າຢູ່ລາວ. ນັ່ງນຳເອື້ອຍນີ້ເປັນຫຍັງ? ຢູ່ນຳເອື້ອຍນີ້ເປັນຫຍັງ? ຢາກໄປຢູ່ນຳເອື້ອຍ. ໂອ້ຍ ຢາກໄປຢູ່ນຳເອື້ອຍ. ໄປ ໄປຊະໄປ. ບໍ່ລຶ້ງ. ຮະ? ຍັງບໍ່ລຶ້ງ. ຄົນບໍ່ລຶ້ງປານໃດອັນນີ້ຫະ. ກໍຖືວ່າກ້າເດ້ເນາະ ກ້າຂຶ້ນມາຢູ່ ເກັ່ງເຕີບຢູ່ເບິ່ງຊົງ. ເປັນຕາແພງເດ້ນີ້ ຕາກແດດ ຕາກແດດຫຼາຍເດີ ເປັນໄຂ້ນະເດີ. ເພິ່ນຄືເອົາມາໃຫ້ເຈົ້າ ເຈົ້າເຄີຍເອົາໃຫ້ເພິ່ນບໍ່? ເຄີຍ. ກໍດີແທ້ເນາະ ເພິ່ນເອົາມາໃຫ້ເພິ່ນກໍໄດ້ ເກັ່ງອີ່ຫຼີນີ້. ເອົາໃຫ້ອີ່ຫຍັງກໍເພິ່ນວ່າ ເອື້ອຍໃບເຕີຍບໍ? ເອື້ອຍໃບເຕີຍແດ່ວ່າຊັ້ນ. ດີເລີຍກໍໄດ້ ແຕ່ເຮົາພັດກິນບໍ່ໄດ້. ເປັນຫຍັງ? ແຫບຄໍ. ເຈົ້າມັກກິນນ້ຳຫຍັງ? ເຈົ້າກິນນ້ຳເປັບຊີ? ເປັບຊີ ແລ້ວກະນົມມິສເຕີມິວ ເຮົາມັກສອງຢ່າງ. ແລັກຕາຊອຍບໍ່ມັກ? ມັກຢູ່ ແຕ່ກິນໃຫ້ມັນແພ້ທ້ອງ. ເອົ້າ ມັນກະກາຍສະແພ້ແຫຼະ ເຈົ້າບໍ່ກິນເຂົ້າ. ສະເພາະອ້າຍວ່າເຈົ້າບໍ່ກິນເຂົ້າ ຫາກິນແນວມັນເຢັນໆ ນ້ຳອັດລົມ ນ້ຳນົມ ນ້ຳອັດລົມ ນ້ຳເປັບຊີ ນ້ຳໂຄກ ວ່າຊັ້ນນະ ເບິ່ງຊົງ. ໄປຊື້ຢູ່ໃສ? ເຮືອນເອື້ອຍຕຸ້ຍ. ເຮືອນສາວຕຸ້ຍນີ້. ໂດຍ. ໂຢ ຫວານຈະຈ້ອຍລົງຕິເຈົ້າ. ກິນກາງຄືນພ້ອມບໍ່? ກາງຄືນ. ກິນແລ້ວກໍນອນ. ເດິກພຸ້ນລະນອນ. ພີ່ນ້ອງ ອ້າຍຖາມແດ່ ຖ້າສົມມຸດຊຸມອ້າຍບໍ່ເຂົ້າມາແລ້ວ ຊຸມອ້າຍບໍ່ໄດ້ເອົາເງິນເອົາຫຍັງໃຫ້ເຈົ້າເລີຍ ຊິເອົາເງິນໃສມາດຳລົງຊີວິດບາດນີ້? ຊິໄປຫາເງິນຢູ່ໃສລູກ? ອ້າຍຖາມກ່ອນ. ບໍ່ຮູ້ເລີຍຕິ? ເຈົ້າບໍ່ໄດ້ຄິດໄວ້ບໍ່? ຄືມັນເບິດເງິນອ້າຍ ສົມມຸດອ້າຍບໍ່ໃຫ້ນີ້ ເຈົ້າຊິໄປເອົາໃສມາກິນບາດ ຊື້ກິນບາດ? ຮັບຈ້າງບໍ່? ແຕ່ເຮົາລົກກ້າ ເຮົາບໍ່ມັກລົກກ້າປານໃດ. ບໍ່ຖະໜັດລົກກ້າ. ດຳນາໄດ້ ດຳນານີ້ໄດ້ຢູ່. ມີຢູ່ບໍ່ຊັ້ນນະ ຄົນຈ້າງແຖວນີ້? ເຂົາບໍ່ໄດ້ຄ່ອຍມາບອກ. ເຂົາເຈົ້າບໍ່ຈັກ ເຈົ້າກໍຕ້ອງຖາມເຂົາ. ເຈົ້າກໍຕ້ອງຖາມເຂົາວ່າ ອັນ ເພິ່ນໝ່ອງໃສ ເພິ່ນຮັບຈ້າງຮັບວານ ກໍຈັ່ງວ່າກັນ. ພີ່ນ້ອງ ກໍຕ້ອງຫາແນວເຮັດແຫຼະ ຕ້ອງເພິ່ງຕົວເອງນຳ. ແຕ່ວ່ານ້ອງເພິ່ນພັດເດັກນ້ອຍຕົວຜູ້ດຽວນະ ພີ່ນ້ອງກໍເຂົ້າໃຈຢູ່ ຈັກຊິເຮັດຢູ່ໃສ. ມີແຕ່ສ່ຳນັ້ນແຫຼະຕິ ເຈົ້າກິນຕິ ແຕ່ລະມື້ກິນຫຼາຍບໍ່ ນ້ຳອັດລົມນະ? ຄູ່ມື້. ຈັ່ງວ່າ ມື້ລະຈັກຂວດຄິດວ່າ? ຈື່ຢູ່ບໍ່? ຈື່. ຈັກຂວດ? ສອງສາມ. ຂວດນ້ອຍນີ້ບໍ່? ຂວດກາງນີ້ບໍ່? ເປັບຊີ ຫຼືໂຄກ? ເປັບຊີ ເປັບໂຄກເຮົາບໍ່ມັກ. ຕາຍ ປະມານສາມຂວດມື້ໜຶ່ງ ແລ້ວກະນົມເດ້ ຈັກຂວດ? ນົມໄວຕາມິວ. ບາງເທື່ອກໍໜຶ່ງສອງ ບາງເທື່ອ. ເຂົ້າບໍ່ຢາກບາດນີ້. ກິນອັນອື່ນນະບໍ່ໄດ້ຢາກ. ຂະໜົມປັງນີ້ລະກິນ ກິນນົມຂະໜົມປັງບໍ່ລູກ? ບໍ່ນາລະ ອ້າຍຖາມຍາມໃດວ່າບໍ່ໄດ້ກິນເຂົ້າ ໂຢ ມັນກໍບໍ່ຢາກແລ້ວບາດນີ້ ກິນພວກນ້ຳອັດລົມຫຼາຍກວ່ານ້ຳອີກນະ ອ້າຍເບິ່ງຊົງ ແມ່ນບໍ່? ມັນມີໄດ໋ພີ່ນ້ອງ ຄົນທີ່ມັກກິນນ້ຳອັດລົມຈົນວ່າ ອັນນັ້ນ ແຕ່ກ່ອນເບົາລີກໍມັກຄືກັນ ຍິ່ງອາກາດຮ້ອນໆນີ້ ແຕ່ວ່າຊ່ວງນີ້ຢາກອັນນີ້ຢູ່ ຮ້ອນໆ ກິນ ໂອ້ຍ ໃສ່ນ້ຳແຂງພັດວ່າຊ້າ ແຕ່ເຈົ້າກິນໂຄກ ເຂົ້າເຈົ້າບໍ່ກິນ ລຳໄສ້ເຈົ້າຊິບາງຈັກໜ້ອຍ ມັນຊິກັດໄສ້ເຈົ້າ ຢູ່ຍາກບາດນີ້ ເປັນລຳບາກຢູ່ ກໍໂອເຄແລ້ວ ບາດນີ້ກໍເຮືອນຊານນ້ອງກໍສະອາດສະອ້ານ ປັດກວາດນຳນີ້ເດີ ຢູ່ ຢ່າແມງໝອກແມງມຸມຫັ້ນ ເຈົ້າເກັບອອກ ເພາະແຂກຄົນຊິມາຫາເລື້ອຍໆ ກະໂປະກະໂປະກະປ໋ອງກໍຖືວ່າເພິ່ນອະນາໄມຢູ່ດອກພີ່ນ້ອງເອີຍ ຜູ້ໃນບ້ານຜູ້ມາຫາໃສ່ອ້າຍວ່າ ເຈົ້າກໍລຶ້ງເພິ່ນຢູ່ຕິ? ລຶ້ງແຕ່ດົນແລ້ວ. ບັດອ້າຍຖາມເຈົ້າຄືວ່າບໍ່ຈັກຄືໃນບ້ານຊັ້ນນະ ມື້ວານກ່ອນ ເຮີ້ຍ ມັນຫຼົງໆລືມໆ ບໍ່ໄດ້ ໄດ້ເບິ່ງຊົງ ອ້າຍກໍຖາມຢູ່ວ່າໃນບ້ານ ມັນຫຼາຍໃນບ້ານໂພດ. ເອົ້າ ອັນນີ້ເພິ່ນເປັນນາຍບ້ານຈັ່ງໃດຜູ້ນີ້? ຈັກນາຍບ້ານຫຍັງວ່າ ເຮົາກໍບໍ່ຮູ້. ນາຍບ້ານສະເພາະບ້ານເຈົ້ານີ້ແຫຼະ ບໍ່ເວົ້າທາງອື່ນ ມັນມີນາຍບ້ານ ຮອງນາຍບ້ານບໍ ເລຂາ ມັນຫາກມີຢູ່ ຢ້ານເຈົ້າໄປເວົ້າໄປແນວນັ້ນ ເຈົ້າບໍ່ຈັກບໍ? ແຕ່ຜູ້ນີ້ຜູ້ນາຍບ້ານເລີຍເຫລອ ມາຫາອ້າຍມື້ວານນີ້? ນາຍບ້ານ. ນາຍບ້ານ ຮອງນາຍບ້ານ ເລຂາ ອີຫຍັງ ເລຂາບ້ານ ເປັນຜູ້ອີຫຍັງ ຈົດຜູ້ແຕ້ມອີຫຍັງກໍຫຼາຍຢ່າງຢູ່ ຄະນະເພິ່ນຫັ້ນແຫຼະພີ່ນ້ອງ ອຳນາດການປົກຄອງ ກິນເຂົ້ານຳແດ່ເດີນາງເດີ ລົດໆແດ່ ນ້ຳອັດລົມກໍໄດ້ ກິນກໍບໍ່ວ່າດອກ ບໍ່ຫ້າມດອກ ແຕ່ວ່າໃຫ້ອັນນີ້ເຈົ້າແດ່ ເຈົ້າເປັນລຳໄສ້ບາງກໍມາແລ້ວ ໂອ້ຍ ລຳໄສ້ອັກເສບມາຫຍັງນີ້ ໄປຫາແພດຫາໝໍອີກ ວຸ່ນວາຍອີກເນາະ ອັນຕະລາຍ ແບບວ່າມັນງ່າຍ ມັນມີໃດ໋ ຄົນກິນເຂົ້າ ກິນ ຕິດນ້ຳອັດລົມ ບໍ່ກິນເຂົ້າກິນນ້ຳ ມັນຢູ່ຍາກບາດນີ້ ໂອເຄ ໂອເຄ ພີ່ນ້ອງເອີຍ ມີແຕ່ບອລລີກໍຊິເດີນທາງໄປວຽກແຫຼະ ກໍມາແວະຫານ້ອງເພິ່ນ ຈັກຊິແມ່ນມື້ທີເທົ່າໃດລະມານີ້ ມື້ທີສີ່ແລ້ວບໍ ຫຼືທີຫ້າ ເພາະວ່າກໍບາບນ້ອງເພິ່ນແຫຼະ ແວະວຽນເຂົ້າມາຫາເນາະ ກໍບໍ່ໄດ້ຊື້ຫຍັງມາຝາກ ເພາະວ່າເຫັນຫຍັງກະ ຖາມຫຍັງກໍບໍ່ຄ່ອຍກິນຫັ້ນນະ ມີແຕ່ເອົາເງິນໄວ້ໃຫ້ແຕ່ລະມື້ກໍໄດ້ ມີແຕ່ໃຫ້ນ້ອງເພິ່ນໄປຫາຊື້ກິນ ວ່າເພິ່ນມັກຫຍັງກໍໃຫ້ເພິ່ນຊື້ເອົາຫັ້ນນະ ຊື້ມາກໍຢ້ານບໍ່ກິນຊື່ໆ ເພາະວ່າເປັນຄົນສະບາຍໆນະ ບາງຊ່ວງມັກຫາຊື້ກິນ ຕະຫຼາດແລງຕະຫຼາດຫຍັງນີ້ ເຈົ້າກໍໄປຍ່າງຢູ່ບໍ່? ໄປຢູ່ບໍ່? ບໍ່ໄດ້ຄ່ອຍໄປ. ແຕ່ກໍໄປຮອດຢູ່ຕິ? ມັນບໍ່ໄດ້ໄກ. ຍ່າງຫຼາຍແລ້ວມັນອັນນັ້ນ. ຮະ? ຍ່າງຫຼາຍແລ້ວມັນຢາກອັນນັ້ນ ຢາກເມື່ອຍ ເພາະວ່າເຮົາບໍ່ເຄີຍຍ່າງຫຼາຍ. ໂຢ ເຈົ້າກໍເວົ້າອີກວ່າ ເຮີ້ຍ ເວົ້າ ຍ່າງກັບແລ່ນຕົວໃດເມື່ອຍ? ແລ່ນ. ເຈົ້າກໍເວົ້າຊື່ໆໃສໆອີ່ຫຼີ ໂຢ ກໍເມື່ອຍແຫຼະ ຍ່າງຫຼາຍ ແລ່ນຫຼາຍໄປແຮງເມື່ອຍແຫຼະ ພີ່ນ້ອງ ຍ່າງໄດ້ບໍ່ 2 ຫຼັກ ໃຫ້ຍ່າງອີ່ຫຼີ ໄປຫາ ເຄີຍຫາໜໍ່ໄມ້ ຫາເຫັດປວກຢູ່ບໍ່? ຫາເປັນຢູ່ບໍ່? ເຄີຍຢູ່. ຫາຢູ່ໃສແຖວນີ້? ຢູ່ພຸ້ນບໍ່ນາ? ຢູ່ນາ. ນາບອລລີຢູ່ທາງພີ້ເດ້ ແຕ່ກີ້ພີ່ນ້ອງ ນາປາແກລົງລຸ່ມນີ້ ຫຍັບລົງລຸ່ມນີ້ ທາງໄປທາງນີ້ ແຕ່ວ່າດຽວນີ້ເພິ່ນປ່ຽນກັນ ນາພໍ່ແມ່ແຕ່ກີ້ ເພິ່ນປ່ຽນຫຍັບເມືອບ້ານພຸ້ນ ມີພີ່ນ້ອງ ນາເພິ່ນມີຢູ່ບ້ານ ແລ້ວເພິ່ນຢາກປ່ຽນກັບຢູ່ພີ້ ນາໃກ້ກັນ ແລ້ວເພິ່ນກໍສະຫຼັບກັນ ກໍເລີຍໄປຢູ່ບ້ານ ແຕ່ກີ້ນາບອລລີກໍທ່ຽວທາງນີ້ກໍໄດ້ ທາງພີປະຊາຝຣັ່ງ ໂອເຄເດີ ອ້າຍໄປປະເດີບັດນີ້ເດີ ແນວໃດກໍຈັ່ງວ່າກັນ ເລີ່ມລຶ້ງໆຊຸມອ້າຍແລ້ວຕິ ເລີ່ມບໍ່ຢ້ານແລ້ວຕິ ແລກໆຢ້ານບໍ່ ອ້າຍຖາມຕິ? ຢ້ານໜ້ອຍໜຶ່ງ. ຢ້ານແບບໃດ? ຢ້ານແບບ ອ້າຍມາແບບຊິຈັບຊິຜູກເຈົ້າຊິບໍ່ ຫຼືວ່າແບບໃດ? ເຮົາບໍ່ຄິດປານນັ້ນດອກ. ຄິດແຕ່ໃດຊັ້ນນະ? ຢ້ານແບບໃດ? ບໍ່ລຶ້ງນີ້ແຫຼະຕິ. ໂຢ ແຕ່ວ່າມັນກະເວົ້າບໍ່ໄດ້ເດີ ແຕ່ວ່າຄັນຄົນແປກໜ້າມາແລ້ວຊວນໄປຫັ້ນໄປນີ້ແລ້ວ ເຈົ້າບໍ່ຕ້ອງໄປເດີ ເຈົ້າບໍ່ຕ້ອງໄປໃສ. ແຕ່ນ້ອງເພິ່ນຊິຈັກຢູ່ດອກ ບ່າວລີບາງຊົງນີ້. ບາງທີຢ້ານບໍ່ແມ່ນທີມງານຊຸມອ້າຍໂລດ ມາຕົວະວ່າທີມງານຊິອ້າຍວ່າ ເອີ ອ້າຍຊິພາໄປຫັ້ນໄປນີ້ ໄປເອົາຫັ້ນເອົານີ້ ໄປບໍ່ໄປ ປະມານນີ້. ເປັບຊີແບບນັ້ນບໍ່ມາກິນນະ? ແມ່ນ. ຂວດເທົ່າໃດເປັບຊີ? 11. ເອີ ພີ່ນ້ອງມາກິນອີ່ຫຼີນີ້. ຫາເງິນຫາທອງໃຫ້ກ່ອນ ເກັບໄວ້ຊື້ກິນຫັ້ນແຫຼະ ໄວ້ຊື້ແນວມັນຈຳເປັນແດ່. ເພາະມາແຕ່ລະມື້ແຕ່ລະເວັນກະບໍ່ໄດ້ຊື້ຫຍັງມາໃຫ້ອີ່ຫຼ້າເພິ່ນ. ມື້ວານນີ້ກະຊື້ເຕົາ ພີ່ນ້ອງ ມາໃຫ້ນາງເພິ່ນກະ ເອົາ ໂຕນີ້ອ້າຍເອົາໃຫ້ ເກັບໄປຊື້ກິນເດີນາງເດີ. ແນວຊື້ແນວມັນຈຳເປັນຫັ້ນແຫຼະເດີ. ເອົາ ຊື້ກິນເດີ. ຊື້ເປັບຊີໃຫ້ເບິ່ງ ກິນຫຼາຍແລ້ວລົດແດ່. ມື້ນີ້ອ້າຍຂະໜາດບໍ່ໄດ້ກິນເປັບຊີຫຼາຍນີ້ ຍັງຄືເມື່ອມຢູ່. ມັນຍຶງເປັບຊີແລ້ວເຈົ້ານະ. ນ້ຳໜັກ 40 ປາຍວ່າຊັ້ນ. ອ່ະ ສະບາຍດີ ສູ້ໆເດີຫຼ້າເດີ ແນວໃດກໍໄດ້ເດີ. ອ້າຍຊິມາຫາໃໝ່ໄປແຫຼະ. ເອີ ມາເອົາໄມ້ມາອ້າຍມາ. ອາກາດຮ້ອນໂພດແລ້ວນີ້. ພັດລົມເຈົ້າຕາຍບໍ່? ພັດລົມນ້ອຍ ເອີ ຄືຍັງສົມບູນຢູ່. ສຽບບໍ່ໄດ້ບໍ່? ພີ່ນ້ອງເບິ່ງກ່ອນ ຂໍອະນຸຍາດເດີ. ນີ້ ພັດລົມອີ່ຫຼ້າເພິ່ນ ຕາຍກຶ່ງດຶງ. ເກືອແປ້ງນົວຢູ່ພີ້ ແຟັບພີ້ ຖ້ວຍຢູ່ພີ້. ໄຟລຸງເຮີມກະຢູ່ນີ້. ສຽບໃຫ້ເບິ່ງດູຫັ້ນນະ ສຽບເດີ ສຽບມັນເປັນທີ່ນີ້ຫັ້ນ ບ່າວນິວບໍ່ໃຫ້ສຽບ ມັນສຽບບໍ່ໄດ້. ຊັອດເດ້. ເອີ ຫັ້ນເດ້ ຕອນບ່າວນິວມາຫັ້ນສຽບບໍ່ໄດ້. ໂອເຄ ໂອເຄ ລະວັງນະ ມັນຊັອດເດ້ ຊັອດໄດ້ຮ້ອງບອກເພິ່ນຢູ່ບ້ານ. ແດດແຮງມື້ນີ້ພີ່ນ້ອງເອີຍ ແດດເຖິງຂີດສຸດເລີຍ. ປາດໂທ້ ແດດຈ້າສະຫວ່າງໄສວເນາະ. ໄປ ເອົາແຫຼະ ບ່າວລີຂໍໂຕເດີນທາງ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເນາະ ລ່ຳລາກ່ອນ. ບາດທີນີ້ມາຢ້ຽມທາງອີ່ຫຼ້າໃບເຕີຍເຮົາ ນີ້ກໍເປັນນ້ອງເພິ່ນຢູ່ຄົນດຽວດຽວດາຍເນາະ. ຢູ່ຄົນດຽວດຽວດາຍ ແຕ່ວ່າກໍຍັງມີເຮືອນໃຫ້ຢູ່ ກໍຖືວ່າໂຊກດີລະພີ່ນ້ອງ. ມີເຮືອນຫຼັງນ້ອຍໆ ແລ້ວກໍມີດິນໃຫ້ຢູ່ ເພິ່ນກໍ ທາງບ້ານເພິ່ນແບ່ງໃຫ້ຢູ່ ເພິ່ນໃຫ້ຢູ່ໄດ້ເນາະ ປູກສ້າງກໍໄດ້ ແຕ່ວ່າບໍ່ໃຫ້ຄ້າໃຫ້ຂາຍວ່າຊັ້ນ. ເອົາ ຢູ່ດີມີແຮງໂຊກໝານເນາະພີ່ນ້ອງເນາະ ແລ້ວຈັ່ງວ່າກັນ. ບ່າວລີຂໍໂຕເດີນທາງໄປວຽກໄປງານຕໍ່ກ່ອນ. ບາຍບາຍພີ່ນ້ອງ.